ຈ້າບໍ່ຈ້ານີ້ ອັນໃດກໍຢາກໄດ້ເບິດ. ລາວບໍ່ພໍໃຈ ລາວກໍຍ້າຍໄປຢູ່ນຳເມຍລາວຫັ້ນ. ຕອນຍັງນ້ອຍນະ ພໍ່ແມ່ພາເຮັດ ອັນໃດກໍບໍ່ຢາກເຮັດ ອັນໃດກໍຂີ້ຄ້ານ. ບັດໃຫຍ່ຂຶ້ນມາ ມີລູກມີເມຍມີເຕົ້າ ລາວກໍຢາກໄດ້ເບິດ. ອັນໃດກໍອ້າງວ່າໂຕເອງຫັ້ນໄດ້ເຮັດ ໄດ້ເຮັດ ໄດ້ຫຼາຍ. ເອົ້າ ຄຳຕາ ອ້າຍຈະຂາດລາວໄປໃສ ຄືບໍ່ເຫັນລາວດົນລະ? ພຸ້ນ ລາວໄປຢູ່ເຮືອນເມຍລາວພຸ້ນ ຢູ່ຊຳເໜືອພຸ້ນນະ. ເອົ້າ ແມ່ນຫວາ? ລາວຜິດກັບພໍ່ແມ່ກູ ແລ້ວລາວຍ້າຍໄປຢູ່ເຮືອນເມຍລາວພຸ້ນ ລາວບໍ່ມາ 4-5 ເດືອນແລ້ວນີ້ນະ. ຕິດຕໍ່ຫາລາວ ລາວກໍບໍ່ຮັບ. ໂອ້ ໄດ້ຜິດຖຽງກັນເລື່ອງໃດ? ໂອ້ຍ ຜິດຖຽງກັນເລື່ອງແບ່ງມູນມັງຫັ້ນແຫຼະ. ລາວຫັ້ນຢາກໄດ້ມູນມັງພໍ່ກູ, ຢາກໄດ້ດິນ, ຢາກໄດ້ນາ, ຢາກໄດ້ເຮືອນ. ແຕ່ພໍ່ກູແບ່ງໃຫ້ຄົນລະໜ້ອຍ, ແຕ່ເພິ່ນບໍ່ພໍໃຈ, ເພິ່ນຢາກໄດ້ເບິດ. ແລ້ວບັດນັ້ນກໍຜິດຖຽງກັນ, ລາວກໍຍ້າຍໄປຢູ່ໃນເຮືອນເມຍເພິ່ນນັ້ນແຫຼະ. ຈ້າບໍ່ຈ້ານີ້ ອັນໃດກໍຢາກໄດ້ເບິດ. ດິນນາຫັ້ນຕົວເອງກໍບໍ່ໄດ້ເຮັດຜູ້ດຽວ ກໍຢາກໄດ້ເບິດ. ດິນສວນນັ້ນກໍບໍ່ໄດ້ເຮັດຄົນດຽວ ກໍຢາກໄດ້ເບິດ. ອັນໃດກໍຊິເອົາເບິດ. ລາວກໍຜິດຖຽງກັນ, ລາວບໍ່ພໍໃຈ ລາວກໍຍ້າຍໄປຢູ່ນຳເມຍລາວຫັ້ນ. ປານນີ້ຍັງບໍ່ມາປານນີ້. ຕອນຍັງນ້ອຍນະ ພໍ່ແມ່ພາເຮັດ ອັນໃດກໍບໍ່ຢາກເຮັດ, ອັນໃດກໍຂີ້ຄ້ານ. ບັດໃຫຍ່ຂຶ້ນມາ ມີລູກມີເມຍມີເຕົ້າ ລາວກໍຢາກໄດ້ເບິດ. ອັນໃດກໍອ້າງວ່າໂຕເອງຫັ້ນໄດ້ເຮັດ ໄດ້ເຮັດ ໄດ້ຫຼາຍ. ກູຮູ້ແລ້ວເປັນຫຍັງພໍ່ແມ່ກູຈັ່ງບໍ່ຢາກໃຫ້ລາວຫຼາຍຫັ້ນນະ. ຄັນໃຫ້ລາວຫຼາຍຫັ້ນນະ ລາວກໍໄປຂາຍກິນເບິດ, ຂາຍເອົາມາກິນເຫຼົ້າກິນເບຍລາວຫັ້ນແຫຼະ. ພໍ່ແມ່ກູກໍເຮັດຖືກແລ້ວ, ເພິ່ນກໍໄວ້ໃຫ້ລູກຄົນອື່ນນຳ. ຄົນໃດທີ່ຟັງຄວາມເພິ່ນ, ເບິ່ງແຍງເພິ່ນ, ຍາມເຈັບຍາມເປັນ ເພິ່ນກໍຊິໃຫ້ຜູ້ນັ້ນເອົາຫຼາຍ. ກໍຢ່າລາວ ອ້າຍເສື້ອຂາດຫັ້ນນະ, ຈັກໜ້ອຍລາວກໍຊິຂາຍກິນເບິດເງິນລາວເບິດ, ຈັກໜ້ອຍເມຍລາວກໍຊິໄລ່ມາແຫຼະ, ລາວມັກກິນເຫຼົ້າກິນເບຍນະ. ຢ່າລືມເດີທຸກຄົນ, ຜູ້ໃດໜ້າເປັນສິວ, ໜ້າເປັນຝ້າ, ໜ້າແຫຼ້, ໜ້າດຳ, ເອົາສະບູມາຂ້າຫຼໍ່ບອກຕໍ່ໄປໃສ່ເດີ. ສີແດງດີສິວ, ສີທອງດີຝ້າ, ຍັງໄດ້ລຸ້ນເງິນລຸ້ນຄຳລຸ້ນໄອໂຟນຄືເກົ່າ. ຜູ້ໃດສົນໃຈຄອມເມັນມາເດີ, ສາມກ້ອນສົ່ງຟຣີ.